ສະບາຍດີ ສະບາຍດີພີ່ນ້ອງ, ນ້ອງສາຍແວວທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ, ທັງພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ນ້ອງກໍຈະມາເລົ່າໃຫ້ຟັງເພີ່ມເຕີມກ່ຽວກັບວິດີໂອກ່ອນໜ້ານີ້, ກໍຄືເປັນວິດີໂອໄຟໄໝ້ຫ້ອງຂອງອ້າຍນ້ອງສາຍແວວນັ້ນເອງທຸກຄົນ. ເພາະວ່າຄລິບນັ້ນເຮົາກະຍອມຮັບວ່າບໍ່ໄດ້ໃສ່ລາຍລະອຽດ, ມີຕັ້ງແຕ່ມັນເວົ້າໄປແລ້ວມັນກະອຶດອັດ, ມັນກະແບບຕຶງເຂົ້າມາໃນໃຈທຸກຄົນ. ໃນຫົວມັນມີແຕ່ພາບທີ່ອ້າຍແລ່ນອອກຈາກໄຟ, ມັນແບບເວົ້າຫຍັງບໍ່ໄດ້, ກະຂໍໂທດຂໍອະໄພອີ່ຫຼີ. ແລ້ວມື້ນີ້ກະຊິມາເວົ້າເພີ່ມເຕີມ, ເພາະວ່າຮູ້ສຶກວ່າໂອເຄຂຶ້ນ. ໂອເຄຫຼາຍກວ່າທີ່ຜ່ານມາ. ຖາມວ່າດີຂຶ້ນຫຼາຍບໍ່ ກະມັນຕ້ອງໃຊ້ເວລາເນາະທຸກຄົນ, ເພາະວ່າເລື່ອງແບບນີ້ຄືມັນເປັນເລື່ອງທີ່ຮຸນແຮງອີ່ຫຼີ ແລ້ວມັນຕ້ອງໃຊ້ເວລາ. ກະຈັ່ງໃດກະຂອບມົກຂອບໃຈທຸກຄົນທີ່ວ່າເປັນຫ່ວງເປັນໃຍຄອບຄົວນ້ອງ, ຂອບໃຈທຸກຄົນທີ່ໃຫ້ກຳລັງໃຈເດີ. ນ້ອງກະຕ້ອງສູ້ຕໍ່ເນາະ, ຕ້ອງພະຍາຍາມເຂັ້ມແຂງກ່ອນນີ້. ເລື່ອງທີ່ຫຼາຍຄົນຖາມກະຄື ມັນເກີດຂຶ້ນຢູ່ໃສ ຢູ່ປະເທດໃດ? ຄືນ້ອງກໍຈະມາບອກໃນວິດີໂອນີ້. ເຫດການເກີດຂຶ້ນຢູ່ທີ່ອາພາດເມັນມາກາລຸຟ ຢູ່ໃນເກາະມາໂຢກາ ເຊິ່ງຢູ່ໃນປະເທດສະເປນນັ້ນເອງທຸກຄົນ. ຄືອ້າຍຂອງນ້ອງເພິ່ນໄປເຮັດວຽກຢູ່ສະເປນ. ຄືທີ່ຜ່ານມາທຸກຄົນກະ ແບບບາງຄົນກໍໜ້າຈະເຫັນອ້າຍແລ້ວເນາະ, ບາງຄົນກໍໜ້າຈະບໍ່ເຫັນ ເພາະວ່າມັນໜ້າຈະແບບຂຶ້ນຟີດຫຼືບໍ່ຂຶ້ນຟີດ ນ້ອງກໍບໍ່ແນ່ໃຈ. ແຕ່ວ່າອ້າຍເຮັດວຽກຢູ່ສະເປນເດີທຸກຄົນ. ແລ້ວກະສາເຫດທີ່ມັນເກີດກໍຄືມາຈາກຕູ້ເຢັນ, ໄຟຊອດຕູ້ເຢັນທຸກຄົນ. ຄືນ້ອງກໍຈະເກີ່ນໃຫ້ຟັງເນາະວ່າຫ້ອງເປັນປະມານໃດ. ຢູ່ໃນຫ້ອງນັ້ນມັນຈະມີຫ້ອງນອນຫ້ອງໜຶ່ງ ແລະ ຢູ່ທາງນອກກໍຊິມີຕູ້ເຢັນ ເຄື່ອງໃຊ້ອີ່ຫຍັງຕ່າງໆຫັ້ນແຫຼະ. ແລ້ວກໍຢູ່ໃກ້ໜ້າຕ່າງກໍຈະມີໂຊຟາ ແລ້ວກໍທີ່ນອນນ້ອຍໆ, ບໍ່ແມ່ນຫ້ອງນອນເນາະທຸກຄົນ, ເປັນທີ່ນອນຊື່ໆ. ເຊິ່ງວ່າແຟນອ້າຍກໍຈະນອນຢູ່ທາງນອກ ແລະ ອ້າຍຂອງນ້ອງຫັ້ນແມ່ນນອນຢູ່ທາງໃນ. ເພາະວ່າບາງມື້ແຟນຂອງອ້າຍກໍຊິເຮັດວຽກເດິກ ແລ້ວກໍກັບມາແບບຊ້າແຮງ, ບາງມື້ລາວກໍຊິກັບມາໄວ ແລ້ວແຕ່ມື້ເນາະ. ແຕ່ວ່າມື້ນັ້ນຫັ້ນໂຊກດີທຸກຄົນ, ໂຊກດີທີ່ວ່າແຟນອ້າຍນະມາແຕ່ເຮັດວຽກໄວ ແລະ ທັນເຫດການ. ເຫດການມັນເກີດຂຶ້ນຕອນ 5 ໂມງເຊົ້າ ກໍຄື 5 ໂມງເຊົ້າ ເວລາທ້ອງຖິ່ນຂອງຢູ່ສະເປນ. ແລ້ວລາວກຳລັງນອນຫັ້ນແຫຼະ ແຟນຂອງອ້າຍນະ, ແລ້ວກະຍິນສຽງໄຟຊອດ ກະຫັນໄປເບິ່ງ ກະຄືແບບມັນອອກມາຈາກຕູ້ເຢັນ ແລ້ວລາວກະຟ້າວໄປປຸກອ້າຍຢູ່ໃນຫ້ອງ. ອ້າຍຫັ້ນແບບເມື່ອຍ, ລາວເມື່ອຍຫຼາຍມື້ ເພາະວ່າລາວມີອາການຖອກທ້ອງສອງສາມມື້ ກະຄືແບບນອນບໍ່ຢາກລຸກເລີຍທຸກຄົນ ເພາະວ່າມັນເປັນມື້ທີ່ພວມກຳລັງນອນດີວ່າຊັ້ນຊະ ເພາະວ່າເມື່ອຍມາຫຼາຍມື້. ແລ້ວກະອອກມາ, ອ້າຍກະອອກມາ ແລ້ວກະເຂົາເຈົ້າກະພະຍາຍາມດັບເພີງ ແລ້ວກະພະຍາຍາມໂທຫາກູ້ໄພ ໃສ່ຖັງດັບເພີງເບິດສອງຖັງນີ້ແຫຼະ. ແລ້ວມັນກະບໍ່ມີອີ່ຫຍັງດີຂຶ້ນ, ມີຕັ້ງແຕ່ແບບໄຟລາມໄປເລີຍ ແລ້ວກະຄວັນແຮງທຸກຄົນ. ຄືຕອນນັ້ນແມ່ນເອົາບໍ່ຢູ່ແລ້ວ ກະຕັດສິນໃຈອອກມາ ແລ້ວມັນກະຟາງທຸກຄົນ ເພາະວ່າເຮົາບໍ່ໄດ້ຢູ່ໃນສະຖານະການນັ້ນ. ຄັນໃນຕອນນີ້ເຮົາກະໜ້າຈະຄິດວ່າ ແບບຕອນນັ້ນມັນກະໜ້າຈະໄປເອົາຂອງສຳຄັນໄວ້ກ່ອນ, ແຕ່ວ່າໃນສະຖານະການຕອນນັ້ນ ເຮົາແບບພະຍາຍາມຫັ້ນແຫຼະ ແຕ່ວ່າມັນບໍ່ໄດ້ແລ້ວ. ກະຄືສຸດທ້າຍກະໄດ້ອອກມາຕັ້ງແຕ່ໂຕ ເພາະວ່າຕອນທີ່ອອກມາອັນນັ້ນກະຄວັນເຕັມຈົນຊິຫາທາງອອກບໍ່ໄດ້ແລ້ວທຸກຄົນ, ກະຄືມັນເອົາຫຍັງບໍ່ໄດ້ ບໍ່ເຫັນຫຍັງແລ້ວ ແລ້ວກະສະໝັກຄວັນແດ່ເນາະ. ຄືອ້າຍຂອງນ້ອງຫັ້ນໄດ້ໂທລະສັບເຄື່ອງໜຶ່ງ ຍ້ອນວ່າໃຊ້ໂທລະສັບໂທຫາກູ້ໄພ, ແຕ່ວ່າແຟນອ້າຍຫັ້ນໄດ້ແຕ່ເສື້ອຄາຄີງເລີຍ ບໍ່ໄດ້ຫຍັງເລີຍ. ລາວແບບ ລາວກຸ້ມແຮງທຸກຄົນ, ລາວແບບປາກບໍ່ໄດ້ເນາະ. ສະຖານະການຕອນນັ້ນກະຄືວ່າຫັ້ນແຫຼະທຸກຄົນ, ບໍ່ມີໃຜທີ່ຈະຮັບໄດ້. ກະຍັງຖືວ່າໂຊກດີທີ່ວ່າເຂົາເຈົ້າອອກມາໄດ້. ແລ້ວຫຼັງຈາກນັ້ນຫັ້ນປະມານ 20 ນາທີນີ້ແຫຼະທຸກຄົນ, ລົດກູ້ໄພເຂົາເຈົ້າຈັ່ງໄດ້ມາ ແລ້ວກະໃຊ້ເວລາດັບເພີງຢູ່ຫັ້ນ ກໍປະມານດັບໄຟປະມານ 1 ຊົ່ວໂມງ ແຕ່ວ່າຄວັນນະ ຄວັນໃຊ້ເວລາປະມານ 2 ຊົ່ວໂມງ. ຄືນ້ອງກໍຫາແຕ່ຮູ້ເນາະວ່າ ເວລາເກີດເຫດການແບບນີ້ນີ້ນະ ສິ່ງທີ່ເປັນຕາຢ້ານກວ່າໄຟກໍຄືຄວັນ. ແບບເຮົາກໍບໍ່ຮູ້ເນາະທຸກຄົນ. ແລ້ວນ້ອງກໍກຳລັງຮູ້ວ່າຄວັນມັນກະຈາຍ ກໍຄືກະຈາຍເປັນເທົ່າໃດຫ້ອງ, ຫ້ອງທີ່ເສຍຫາຍ ຫ້ອງທີ່ຖືກໄຟໄໝ້ສະແທ້ກະບໍ່ຫຼາຍທຸກຄົນ, ມັນກໍຊິເປັນໂຊນ ເພາະວ່າອ້າຍຂອງນ້ອງກໍຈະຢູ່ຊັ້ນ 3 ແລ້ວບ່ອນທີ່ມັນໄຟໄໝ້ກະ ມັນກໍຊິລາມຂຶ້ນກັບຫ້ອງທີ່ຢູ່ທາງລຸ່ມອ້າຍນະ ກໍຊິເສຍຫາຍໜັກກັບຫ້ອງທີ່ເທິງໆເພິ່ນ. ແລ້ວກໍຫ້ອງອື່ນກໍຊິແບບໄດ້ຮັບຜົນກະທົບ ຄົນບາດເຈັບຫຼາຍແຮງທຸກຄົນ ເພາະວ່າສູດແກັສພິດເຂົ້າໄປ ສູດຄວັນພິດເຂົ້າໄປ ຄືແບບອັນຕະລາຍແຮງ ມີຄົນແບບ ນັ້ນແຫຼະ ບໍ່ຢາກເວົ້າທຸກຄົນ. ຫຼັງຈາກເກີດເຫດການແບບນັ້ນ ເຂົາເຈົ້າກໍຈັດແຈງທີ່ພັກໃຫ້ໜຶ່ງຄືນ ແລ້ວກໍບໍລິຈາກເຄື່ອງນຸ່ງໃຫ້ເນາະທຸກຄົນ. ຫຼັງຈາກນັ້ນກໍແມ່ນເຮົາຕ້ອງດູແລຕົວເອງ. ແລ້ວກໍຍັງ ໃນຄວາມໂຊກຮ້າຍ ມັນກໍຍັງມີຄວາມໂຊກດີຢູ່ ທີ່ວ່າ ສິ່ງທີ່ນ້ອງຄິດມາຕະຫຼອດວ່າ ອ້າຍລາວຈະໄດ້ໄປນອນໃສ ຊິຢູ່ຈັ່ງໃດ ແບບມັນເປັນອີ່ຫຍັງທີ່ຮຸນແຮງເນາະທຸກຄົນ. ແຕ່ວ່າໂຊກດີທີ່ອ້າຍເພິ່ນມີໝູ່ ໝູ່ຜູ້ນັ້ນລາວເປັນຄົນໄທ ຄືລາວກັບອ້າຍຮູ້ຈັກກັນດົນແລ້ວ ເຂົາເຈົ້າກະໄປມາຫາສູ່ຫຼິ້ນນຳກັນມາຕັ້ງແຕ່ດົນທຸກຄົນ. ແລ້ວມື້ນີ້ລາວກະຊ່ອຍອ້າຍ ລາວກະໃຫ້ອ້າຍໄປພັກນຳລາວກ່ອນ. ລາວກະມີຄອບຄົວຢູ່ສະເປນເນາະ ແຕ່ວ່າລາວກະໃຫ້ອ້າຍໄປຢູ່ນຳ ກະແບບດີໃຈແຮງທຸກຄົນ ດີໃຈທີ່ວ່າເອື້ອຍລາວຍັງແບບໃຫ້ອ້າຍໄປຢູ່ນຳ ເພາະວ່າຕອນນີ້ອ້າຍກໍຍັງບໍ່ທັນມີແຮງພໍທີ່ຈະໄປເຊົ່າຫ້ອງຢູ່ເອງເນາະທຸກຄົນ. ອ້າຍ ແລ້ວກໍແຟນຂອງອ້າຍກໍແບບ ເວົ້າງ່າຍໆກໍຄືຂອງພາຍນອກເຮົາກໍບໍ່ໄດ້ຫຍັງຈັກຢ່າງແລ້ວ. ຕອນນີ້ກໍຢູ່ກັບໝູ່ຂອງອ້າຍ ໝູ່ທີ່ເປັນຄົນໄທຫັ້ນແຫຼະທຸກຄົນ. ກໍຂອບມຸກຂອບໃຈເອື້ອຍເດີ ຂອບມຸກຂອບໃຈຫຼາຍໆ ຂອບມຸກຂອບໃຈເອື້ອຍອ້າຍ. ຂໍໃຫ້ຄອບຄົວເອື້ອຍອ້າຍລາວໄດ້ຮັບແຕ່ສິ່ງດີໆໃນຊີວິດ ແລະກໍຂໍໃຫ້ທຸກໆຄົນໄດ້ຮັບແຕ່ສິ່ງດີໆເຊັ່ນກັນ. ຂໍໃຫ້ຄອບຄົວນ້ອງຫາຍເຄາະຫາຍເຂັນ ຫາຍຈາກສິ່ງບໍ່ດີຕ່າງໆ. ຂໍໃຫ້ມີແຕ່ສິ່ງດີໆເຂົ້າມານັບຈາກນີ້. ອີ່ຫຍັງທີ່ມັນບໍ່ດີກໍຂໍໃຫ້ໜີໄປ. ເຮົາກໍເຮັດຫຍັງບໍ່ໄດ້ຫັ້ນແຫຼະ ມີຕັ້ງແຕ່ທຳໃຈ ແລະ ຫວັງວ່າມັນຈະມີແຕ່ສິ່ງດີໆເຂົ້າມາຫຼັງຈາກນີ້. ຂອບໃຈທຸກໆຄົນ ຂອບໃຈອີກເທື່ອເດີ ຂອບໃຈຫຼາຍໆ ສຳລັບຄວາມເປັນຫ່ວງເປັນໃຍ ທຸກໆຢ່າງ ທຸກໆຄົນທີ່ຊັບພອດ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ຂໍໃຫ້ດີຂຶ້ນຮ້ອຍເທົ່າພັນເທົ່າເນາະທຸກຄົນ. ມີຕັ້ງແຕ່ວ່າຈະຈົບຄລິບພຽງເທົ່ານີ້ເດີ. ຂອບມຸກຂອບໃຈຫຼາຍໆ ສຳລັບຄວາມເປັນຫ່ວງເປັນໃຍ. ຂອບໃຈທຸກໆຄົນ ຂອບໃຈອີ່ຫຼີເນາະທຸກຄົນເນາະ. ສຳລັບຄລິບນີ້ນ້ອງຂໍລາໄປກ່ອນເດີທຸກຄົນ. ບາຍບາຍ ສະບາຍດີ ເຈີກັນໃໝ່.